ສະບາຍດີທຸກຄົນ, ສຳລັບເມນູມື້ນີ້ເນາະ ເຮົາປູກຜັກເນາະ, ເມນູທີ່ເຮັດກັບເຂົ້າກໍຕ້ອງເປັນພວກຜັກໆນີ້ແຫຼະທຸກຄົນ. ມື້ນີ້ຊິແກງໝາກຊູກິນີໃສ່ກັບຜັກໂຫມ ແລ້ວກໍຊິມີຂົ້ວຜັກບົ້ງ. ຜັກບົ້ງເຮົາກໍຊິຂົ້ວປົນກັບອັນຜັກກູດແດ່ເລັກນ້ອຍເນາະທຸກຄົນເນາະ. ກໍຊິມາເຮັດໃຫ້ແມ່ຕູ້ກິນ, ແຕ່ວ່າມື້ນີ້ຊິບໍ່ມີເຮັດແຈ່ວ ເພາະວ່າຟ້າວໄປເຮັດວຽກເນາະທຸກຄົນເນາະ. ເຮົາກໍຊິມາຂົ້ວຜັກບົ້ງກັບເຮັດແກງໄປພ້ອມກັນເລີຍເນາະ. ເຮົາກໍຊິເຮັດສອງເຕົາໄປພ້ອມກັນ ເພາະວ່າເວລາມັນເລັ່ງລີບຫັ້ນນະທຸກຄົນ. ມື້ນີ້ບໍ່ໄດ້ໜຶ້ງເຂົ້າໜຽວເດີທຸກຄົນ, ມື້ນີ້ຊິຫຸງເຂົ້າເຈົ້າ. ກະຊິອອກໄປເຮັດວຽກຫັ້ນນະ ເພາະວ່າແຈ່ວບາງເທື່ອແມ່ຕູ້ເພິ່ນກະຊິເຮັດເອງ ເພາະວ່າເພິ່ນຊິເຮັດແຈ່ວປາແດກ ແຈ່ວອີ່ຫຍັງ ເພາະວ່າຊ່ວງນີ້ເອື້ອຍຝາກປາແດກມາໃຫ້ ເພິ່ນກະຊິມີແຈ່ວໃສ່ປາແດກໃສ່ຫຍັງ. ອັນນີ້ຜັກເຮົາເກັບມາແຕ່ສວນ ຜັກເຮົາປູກໄວ້ກະຊິມີຜັກຊີ ຜັກປັງ ຜັກໂຫມ ແລ້ວກະຜັກກູດ ຜັກບົ້ງເນາະທຸກຄົນເນາະ. ເຮົາກະຊິມີພໍໄດ້ກິນຫັ້ນນະ. ອັນນີ້ຜັກໂຫມເຮົາກຳລັງງາມ ກຳລັງ ມັນເປັນຍອດນ້ອຍ ແຕ່ວ່າເຮົາເກັບມາແກງ ມັນກະເປັນອ່ອນໆ ງ່າຍເນາະ. ອັນນີ້ແມ່ຕູ້ເພິ່ນລົງມາເກັບຜັກ ອັນນີ້ເພິ່ນຫົດຜັກເນາະ ອັນນີ້ແມ່ນເປັນວຽກເພິ່ນ. ອັນນີ້ກໍເລີຍລາວຢາກເຮັດກໍປ່ອຍໃຫ້ລາວເຮັດ ປົກກະຕິກະຕົວເອງກໍຫົດຢູ່ຫັ້ນນະ ແຕ່ວ່າຄັນເຫັນລາວຫົດລະກະຊິບໍ່ໄດ້ຫົດຫັ້ນນະ. ອັນນີ້ຜັກທີ່ເຮົາເກັບມາ ອັນນີ້ເຫັດທີ່ເຮົາເກັບມາ ກະຊິເກັບມາຈາກທີ່ວ່າໂຕທີ່ເຮົາປູກຫັ້ນແຫຼະ ເພາະວ່າເຮົາເຮັດເຮົາປູກເອງເນາະ. ເຮົາຊື້ເປັນເບົ້າມາແລ້ວເອົາມາປະໄວ້ຫັ້ນນະ ມັນກະຊິຄ່ອຍທະຍອຍອອກເທື່ອລະນ້ອຍເນາະ. ກະຊິແກງໝາກຊູກິນີ ມັນຊິບໍ່ມີສີຂຽວ ກະຊິເອົາຜັກໂຫມລົງມາໃສ່ເນາະ ເພື່ອໃຫ້ມັນມີສີຂຽວໜ້ອຍໜຶ່ງ ກະຊິໃສ່ໜ້ອຍດຽວ ບໍ່ໄດ້ໃສ່ຫຼາຍດອກທຸກຄົນ. ແກງກະດູກໝູເນາະ ອັນນີ້ຊິເຮັດໄປພ້ອມກັນເລີຍເດີທຸກຄົນ ເພາະວ່າບໍ່ເປັນການເສຍເວລາເນາະ ຊິເຮັດໝໍ້ແດງ ແລ້ວກະຊິເຕົາໄຟຟ້າໄປພ້ອມກັນເນາະ. ເພາະວ່າຊ່ວງນີ້ຜັກກະເລີ່ມງາມໆ ທຸກຄົນ ຜັກມັນງາມດີ ອາກາດມັນດີເນາະ. ຜັກບົ້ງນະ ແມ່ນໃຜວ່າຮອດຍາມນີ້ມັນຊິບໍ່ງາມເນາະ ມັນຈະແບບງາມ ຈະຍອດອ່ອນໆ. ອັນນີ້ຊິຂົ້ວ ຈະໃສ່ໝາກເຜັດໜ້ອຍໜຶ່ງ ເພາະວ່າເຮົາບໍ່ມີແຈ່ວກິນກັບເຂົ້າເຈົ້າເນາະ. ເປັນຕາໜ້າແຊບຢູ່ໃດ໋ທຸກຄົນ. ແຕ່ລະມື້ເຮົາກໍບໍ່ຮູ້ຊິເຮັດຫຍັງກິນດອກ ມື້ນີ້ກໍຊິເຮັດງ່າຍໆນັ້ນແຫຼະ ກໍຊິເປັນເມນູຜັກ ທຸກມື້ກໍມີເມນູຜັກຫັ້ນແຫຼະ. ເພາະວ່າມື້ວານນີ້ກໍເຮັດລວກຜັກແລ້ວເນາະ ມື້ນີ້ກໍຊິມີແກງ ບາງມື້ກໍຊິເປັນເອາະເປັນຫຍັງປະມານນີ້ນະ ອາຫານທີ່ວ່າແມ່ຕູ້ລາວກິນນັ້ນແຫຼະ. ເມນູນີ້ຕ້ອງຄິດໄວ້ຕັ້ງແຕ່ຫົວແລງເດີທຸກຄົນ ຊິມາຄິດຕອນເຊົ້ານີ້ບໍ່ທັນວ່າມື້ອື່ນຊິເຮັດຫຍັງກິນເນາະ ແລ້ວເຮົາຊິກຽມອີ່ຫຍັງໄວ້ແດ່ ຊັ້ນບໍ່ທັນອີ່ຫຼີ. ມື້ນີ້ຂົ້ວຜັກບົ້ງເຮົາຊິບໍ່ໄດ້ລວກເນາະທຸກຄົນເນາະ ເພາະວ່າຟ້າວ ປົກກະຕິຫັ້ນນະ ຄັນລວກກະດີຫັ້ນນະ ມັນກະຊິເຮັດໃຫ້ບໍ່ດຳປານໃດ ແຕ່ວ່າເຮົາຂົ້ວແລ້ວເຮົາກິນເລີຍ ມັນກະຊິບໍ່ມີບັນຫາ ເພາະວ່າແມ່ຕູ້ລາວກິນຕອນເຊົ້າຕອນສວຍເນາະ ແລ້ວລາວກະຊິເອົາເຂົ້າຕູ້ເຢັນຫັ້ນນະ. ບາງມື້ກະຊິຕົ້ມໄຂ່ໄວ້ ມື້ນີ້ເຮົາບໍ່ມີ ເຜອີນວ່າບໍ່ມີໄຂ່ເນາະ ກະຈະ ຄລິບນີ້ກະຊິມີປະມານນີ້ແຫຼະ ກະລຽບຮ້ອຍແລ້ວເນາະທຸກຄົນເນາະ. ມື້ນີ້ເຮົາຕື່ນສວຍເດ້ ປະມານ 6 ໂມງນີ້ແຫຼະເຮົາລຸກເນາະ ປົກກະຕິເຮົາຊິລຸກ 6 ໂມງຫຍັງຫັ້ນນະ. ມື້ເຊົ້ານີ້ນອນຫຼັບເນາະ ຊ່ວງນີ້ອອກກຳລັງກາຍທຸກມື້ ກໍເລີຍນອນຫຼັບສະບາຍ. ສຳລັບຄລິບນີ້ກໍຊິມີເທົ່ານີ້ແຫຼະທຸກຄົນ ຊິອາບນ້ຳກຽມເຄື່ອງ ແລ້ວກໍຊິໄປວຽກລະ. ບາຍບາຍ ພົບກັນໃໝ່ໃນຄລິບໜ້າ.